ສະບາຍດີເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ປາໂທ້ ພໍ່ແມ່ພີ່ນ້ອງເອີຍ ມີສະເດັດຢູ່ທີ່ວັດລາດປະພິດພີ່ນ້ອງ. ປາໂທ້ ມີສະເດັດລາຊະການທີ 10 ຫຼືວ່າ ຣ.10 ນັ້ນແຫຼະພີ່ນ້ອງ ພະເຈົ້າຢູ່ຫົວຂອງປະເທດໄທເນາະ. ປົກກະຕິບ່າວວຽງບໍ່ເຄີຍເຫັນຈັກເທື່ອພີ່ນ້ອງ ໜ້າຊິເປັນບຸນຕາຂອງບ່າວວຽງຫັ້ນລະມື້ນີ້. ປາໂທ້ ບ່າວວຽງເຄີຍເຫັນແຕ່ໃນໂທລະທັດ ຫຼືວ່າໃນທີວີຫັ້ນແຫຼະພີ່ນ້ອງເອີຍ. ເຄີຍເຫັນຕອນຢູ່ ບ່າວວຽງຢູ່ປະເທດລາວເນາະ ຫຼືວ່າຢູ່ເມືອງລາວຫັ້ນແຫຼະ. ປາໂທ້ ເຄີຍເຫັນໃນໂທລະທັດນະ ຍິ່ງໃຫຍ່ອະລັງການພີ່ນ້ອງເອີຍ. ແລະອີກຢ່າງມາເຫັນຕົວຈິງນີ້ ອູ້ຍ ພີ່ນ້ອງເອີຍ ແຮ່ງຍິ່ງໃຫຍ່ອະລັງການ ແລ້ວກໍແບບວ່າຕື່ນເຕັ້ນແຮງ ດີໃຈພີ່ນ້ອງເອີຍ. ປາ ແລະມີລົດອີກຫຼາຍຄັນພີ່ນ້ອງ ມີແຕ່ຄັນງາມໆ ໜ້າຈະເປັນແບບລົດລຸ້ນເກົ່າ ແຕ່ວ່າມີແຕ່ຄັນງາມໆຫຼາຍຄັນພີ່ນ້ອງ. ແລະອີກຢ່າງນະ ນີ້ຄັນຂ້າງໜ້າທີ່ວ່າສີຄຣີມນີ້ກໍ ໂອ້ຍ ພີ່ນ້ອງເອີຍ ງາມອີ່ຫຼີພີ່ນ້ອງ. ແນມເບິ່ງນີ້ ປາໂທ້ ເປັນຕາສະອອນອີ່ຫຼີ. ປະເທດໄທ ເມືອງໄທນີ້ສຸດຍອດອີ່ຫຼີພີ່ນ້ອງເອີຍ. ປາໂທ້.